ໄດ້ແດ່ຢູ່ບໍ່? ໄດ້ຄວາມສະຫງົບໃນຈິດໃນໃຈແດ່ຢູ່ບໍ່? ຫຼືວ່າໄດ້ຮູ້ໄດ້ເຫັນທຳອັນໃດບໍ່ ທີ່ເປັນເຫດເປັນປັດໄຈໃຫ້ເກີດມີສັດທາປະສາທະ ທີ່ເຮັດໃຫ້ເປັນເຫດເປັນປັດໄຈ ມີທຳມະຂໍ້ໃດບໍ່ ທີ່ຈະເຮັດໃຫ້ເຮົາອຸດສາຫະພະຍາຍາມຂົນຂວາຍໃຫ້ຍິ່ງໆຂຶ້ນໄປໃນບຸນໃນກຸສົນນະ? ຖ້າວ່າສັດທາເພີ່ມຂຶ້ນ ມີຄວາມມຸມານະອຸດສາຫະພະຍາຍາມທີ່ຢາກສັ່ງສົມຄຸນງາມຄວາມດີ ມີຫິລິໂອດຕັບປະ ຄືຄວາມລະອາຍຊົ່ວກົວບາບເກີດຂຶ້ນໃນຈິດໃນໃຈ ນັ້ນກໍຖືວ່າຄູບາອາຈານທີ່ໄດ້ສະຫຼະຈາກວັດຈາກວາ ສະຫຼະກຳລັງເຫື່ອແຮງມາຈັດງານນີ້ ຖືວ່າບໍ່ສູນເປົ່າ ບໍ່ໄຮ້ປະໂຫຍດ ເປັນຂອງທີ່ເກີດປະໂຫຍດຢູ່ ເປັນຂອງທີ່ເກີດປະໂຫຍດ ເປັນຂອງທີ່ໄດ້ປະໂຫຍດແກ່ມະຫາຊົນ. ເພາະວ່າອົງສົມເດັດພະສຳມາສຳພຸດທະເຈົ້າເພິ່ນກໍບອກໄວ້ວ່າ ໃຫ້ພິກຂຸທັງຫຼາຍຈົ່ງພາກັນທ່ຽວໄປເພື່ອປະໂຫຍດ ເພື່ອຄວາມສຸກ ເພື່ອປະໂຫຍດແກ່ມະຫາຊົນ. ນີ້ແຫຼະຈຶ່ງບອກວ່າ ຈຶ່ງຖາມວ່າ ໄດ້ແດ່ຢູ່ບໍ່ ເກີດຂຶ້ນໃນຈິດໃນໃຈ ພໍມີຄວາມຮູ້ ພໍມີຄວາມເຂົ້າໃຈ ພໍມີສັດທາ ມີຄວາມກະຕືລືລົ້ນ ຢາກເກີດຂຶ້ນໃນຈິດໃນໃຈແດ່ຢູ່ບໍ່? ອັນນີ້ຄັນເວົ້າເປັນຜະຫຍາ ເປັນພາສາບູຮານ ເຫັນບໍ່ ເພິ່ນເວົ້າເປັນຜະຫຍາ ເປັນພາສາບູຮານ ເຖົ້າສອງເຖົ້າເຮັດນາກາງໂຄກ ເຫັນບໍ່? ອັນປີໂຊກໃຫ້ໄດ້ສາມ ປີມັນໂຊກໃຫ້ໄດ້ສາມ ຄັນປີບໍ່ງາມໄດ້ສີ່ ຄັນບໍ່ໄດ້ດີໆ ຄ້າງເລົ້າພັດເອນກາງພຸ້ນນະ. ເຮັດແນວໃດຄືວ່າແນວນັ້ນ? ແຕ່ວ່າຄັນເຮົາຊິມາປຽບທຽບໃສ່ທຳ ຄັນເຮົາມາປຽບທຽບໃສ່ທາງທຳວ່າ ເຖົ້າສອງເຖົ້າເຮັດນາກາງໂຄກຫັ້ນນະ ຄືກາຍກັບໃຈ. ໂຄກໃນທີ່ນີ້ປຽບເປີຍດ້ວຍວັດຕະສົງສານ. ວັດຕະສົງສານນີ້ກໍໝາຍເຖິງວ່າມັນບໍ່ມີທີ່ສິ້ນສຸດຫັ້ນ. ຖ້າຕາບໃດທີ່ເຮົາຍັງວຽນວ່າຍຕາຍເກີດຢູ່ ຈາກພົບນີ້ແລ່ນສູ່ພົບອື່ນ, ຈາກພົບອື່ນແລ່ນສູ່ພົບນີ້ ໃນສັງສາລະວັດນີ້ ກໍປຽບເໝືອນໂຄກ. ເຖົ້າສອງເຖົ້າຄືກາຍກັບໃຈ ມາເຮັດນາຢູ່ກາງໂຄກ ນີ້ກໍຖືວ່າໄດ້ພົບໜຶ່ງຊາດໜຶ່ງມາເຮັດ. ບັດນີ້ເຮົາໂຊກຢູ່ບໍ່ລະ ຫຼືບໍ່ໂຊກ? ຄັນໂຊກຊິໄດ້ສາມ. ໄດ້ສາມໃນທີ່ນີ້ຄືອີ່ຫຍັງ? ເຮົາຊິໝາຍເອົາຫຍັງໄດ້ສາມ? ໝາຍເຖິງພະລັດຕະນະໄຕ ພະພຸດ ພະທຳ ພະສົງ. ເຮົາໄດ້ເຖິງຢູ່ບໍ່? ເຖິງພະລັດຕະນະໄຕຢູ່ບໍ່? ເຮົາມີພະລັດຕະນະໄຕເປັນທີ່ເພິ່ງແລ້ວບໍ່? ອັນນີ້ ຄັນໄດ້ພະລັດຕະນະໄຕເປັນທີ່ເພິ່ງນີ້ ຖືວ່າໂຊກຫັ້ນເດ້. ບໍ່ມີຢ່າງອື່ນເປັນທີ່ເພິ່ງ ມີພະພຸດທະເຈົ້າເປັນສະລະນະ ມີພະທຳມະເຈົ້າເປັນສະລະນະ ເຫັນບໍ່? ເປັນທີ່ເພິ່ງ ມີພະສັງຄະເຈົ້າເປັນສະລະນະ. ເຮົາໄດ້ເຂົ້າເຖິງແລ້ວບໍ່? ຫຼືໄດ້ແຕ່ສະມາທານຊື່ໆ ພຸດທັງສະລະນັງຄັດສາມິ ເຫັນບໍ່? ເຮົາໄດ້ເຂົ້າເຖິງແລ້ວບໍ່? ຄັນໄດ້ສາມອັນນີ້ເປັນທີ່ເພິ່ງນີ້ ຖືວ່າປະເສີດເດ້. ຖືວ່າປະເສີດເດ້ນີ້ ຖືວ່າໂຊກແລ້ວເດ້ນີ້ ການທີ່ມາເກີດໃນພົບນີ້ຊາດນີ້ ຢ່າງໜ້ອຍໆກໍບໍ່ຕົກຕ່ຳນະ ຖ້າມີລັດຕະນະໄຕເປັນທີ່ເພິ່ງ. ໝາຍເອົາຄວາມຂໍ້ໃດ? ໝາຍເອົາກະແສແຫ່ງໂສດາບັນພຸ້ນເດ້. ລະສັກກາຍະທິດຖິ ລະວິຈິກິດສາ ລະສີລັບພັດທະປະລາມາດ. ພຸ້ນໃດຈຶ່ງວ່າເຖິງພະລັດຕະນະໄຕ. ຄັນວ່າຂ້ານ້ອຍເດ້ຊັ້ນນະ ຍັງຊິວ່າເຖິງລະບໍ່? ໄປຢູ່ເດ້ ໄປວັດກໍໄດ້ ເຂົ້າຢູ່ວັດກໍໄດ້ ໄປລ່າມງົວ ຂ້ານ້ອຍເຂົ້າຢູ່ໄດ້ວັດກໍໄດ້ ໄປຟັງລຳ ສ່ຳນີ້ກໍວ່າເຖິງພະພຸດ ພະທຳ ພະສົງບໍ່? ໃສ່ບາດຂ້ານ້ອຍກໍໃສ່ຢູ່ໄດ໋. ອັນນັ້ນເອີ້ນວ່າມີສັດທາໃນພະລັດຕະນະໄຕ ເຫັນບໍ່? ໃຫ້ທານໄດ້ ຈາຄະໄດ້ ເອີ້ນວ່າມີສັດທາ. ແຕ່ຄັນວ່າເຖິງ ຄັນວ່າມີພະລັດຕະນະໄຕເປັນທີ່ເພິ່ງນີ້ກໍຖືວ່າໂຊກຢູ່ເດ້ ໄດ້ໂຊກໃຫຍ່ຢູ່ເນາະ. ຕົວນີ້ກໍໄດ້ ຢ່າງໜ້ອຍໆກໍບໍ່ຕົກນະລົກ ບໍ່ໄປເກີດເປັນສັດເດຍລະສານນະ ບໍ່ໄດ້ເປັນເປດອະສຸລະກາຍ ຄັນມີພະລັດຕະນະໄຕເປັນທີ່ເພິ່ງ. ອັນນີ້ບໍ່ແມ່ນວ່າເຮືອລົ້ມຈັ່ງຊິຮຽນລອຍເດ້ເນາະ. ບັດພໍຊິຕາຍຈັ່ງຊິບອກກັນວ່າ ພຸດໂທເດີແມ່ ພຸດໂທເດີ ພຸດໂທເດີແມ່. ບໍ່ໄດ້ຮຽນລອຍນ້ຳໄວ້ເລີຍເດ້. ຖ້າເຮືອລົ້ມຈັ່ງວ່າລອຍ ລອຍ ລອຍ ມັນຊິບໍ່ຈົມກາງນ້ຳພຸ້ນບໍ່ເນາະ. ບັດຕອນຍັງຢູ່ລະວ່າ ແມ່ເອົາຫຼານໃຫ້ຂ້ອຍແດ່ເດີ ເຈົ້າຢ່າໄປໃສເດີ. ໂອ້ ກູຊິໄປປະຕິບັດທຳນຳພໍ່ທ່ານຢູ່ວັດປ່າດູ່ໜອງແດງ. ເຈົ້າບໍ່ເຫັນບໍ່ ຂ້ອຍຍາກນີ້. ແນວນີ້ບໍ່ເນາະ. ບັດລາວຊິຕາຍວ່າ ພຸດໂທເດີແມ່ ໃຈທ່ຽງໆເດີ ນະໂມຕັດສະ. ຈັກຊິນະໂມຫຍັງ ລາວເຈັບກໍພໍແຮງແລ້ວເນາະ. ລາວຍັງຊິມີມາພຸດໂທ ພຸດໂທຢູ່ບໍ່? ລາວບໍ່ໄດ້ເຄີຍເຮັດໄວ້. ເພາະສະນັ້ນໃຫ້ຝຶກໄວ້. ເຮີ້ຍ ບໍ່ຕ້ອງຍາກດອກ ໝໍ້ເຂົ້າແລງງ່າຍ ບໍ່ຕ້ອງຫ່ວງດອກ. ລູກຫຼານເຂົາຫາກິນໃຫຍ່ແລ້ວແມ່ ງົວຄວາຍບໍ່ຕ້ອງຫ່ວງ ນຳໄຮ່ນາບໍ່ຕ້ອງ ພຸ້ນ ເຈົ້າໄປວັດພຸ້ນ ເອົາເງິນນີ້ຂ້ອຍຊິຈ້າງເຈົ້າໄປວັດອີກ. ມີຢູ່ບໍ່ເນາະລູກແມ່ນະແມ່ໃຫຍ່? ຄັນມາຂໍມານີ້ກໍເຖິງຍາກເນາະ. ເອົາ ອັນນັ້ນຄັນມັນໂຊກໃຫ້ໄດ້ສາມເດີ ພາກັນໃຫ້ໄດ້ສາມ. ຄັນມັນງາມໃຫ້ໄດ້ສີ່. ເຮັດໃຫ້ ຄັນບໍ່ງາມໃຫ້ໄດ້ສີ່. ຢ່າງຂີ້ຮ້າຍເນາະ ໃຫ້ມັນໄດ້ມີສັດທາ ສຳປະທາ ສີລະສຳປະທາ ເຫັນບໍ່? ຈາຄະສຳປະທາ ປັນຍາສຳປະທາ. ສັດທາ ສີນ ຈາຄະ ປັນຍາ ທຳສີ່ປະການນີ້ເພິ່ນເອີ້ນວ່າ ທຳທີ່ເປັນໄປເພື່ອຄວາມບໍ່ຕົກຕ່ຳໃນເບື້ອງໜ້າເນາະ. ສຳປະຣາຍິກະປະໂຫຍດຫັ້ນນາ. ເອີ້ນຍາກເນາະ ບໍ່ແມ່ນພາສາເຮົາ. ອັນນີ້ຄື ຖ້າມັນບໍ່ງາມກໍໃຫ້ມັນໄດ້ ໄດ້ນີ້ມັນດີຈັ່ງໃດ? ດີ ເພິ່ນວ່າມັນດີຄືບໍ່ຕົກຕ່ຳເປັນທຳມະດາ ເປັນທຳທີ່ເປັນໄປໃນເບື້ອງໜ້າ. ບັດນີ້ຄັນບໍ່ໄດ້ດີໆເດ້ຊັ້ນ ນ້ຳຖ້ວມຕົມຖ້ວມອະລິຍະລໍ ຂີ້ຮ້າຍ ທຸກຍາກອະລິຍະລໍນະເນາະ. ເວົ້າງ່າຍວ່າມັນບໍ່ມີເວລ່ຳເວລາອີ່ຫຼີ ຫຍຸ້ງຍາກຂັດສົນອີ່ຫຼີ. ຄ້າງເຫຼົ້າໃຫ້ເອງກາງເດ້ ເຮັດຈັ່ງໃດ ໃຫ້ມັນເອົາບຸນຫຼາຍໆ. ເອົາບຸນຫຼາຍໆໃນທີ່ນີ້ບໍ່ໄດ້ໝາຍເຖິງວ່າຊິໃຫ້ເຈົ້າໃຫ້ທານຫຼາຍໆດອກ. ບໍ່ໄດ້ໝາຍເຖິງວ່າຊິບໍລິຈາກເງິນ ບໍລິຈາກຊັບຫຼາຍໆດອກ. ເອົາບຸນຫຼາຍໆກໍຄືຮັກສາກາຍວາຈາໃຈຫຼາຍໆກໍໄດ້ ສ່ຳນີ້ກໍໄດ້ບຸນ. ເບິ່ງລົມຫາຍໃຈຕົວເອງຫັ້ນນະ ກໍຍັງເປັນບຸນແລ້ວເນາະ. ເຫັນກິເລດມັນເກີດຂຶ້ນ ມັນດັບໄປ ເຫັນບໍ່? ລະຄວາມໂກດ ຢ່າເປັນຜູ້ຢາກຮ້າຍຫຼາຍ ຢ່າເປັນຜູ້ກະຟັດກະເຟຍກະດ້າງກະເດື່ອງ ຖືກຜູ້ໃດຕ່ອຍໃຜຊູນແດ່ກໍມີແຕ່ຢາກຮ້າຍຈັ່ງຊີ້ນະ. ນີ້ພະຍາຍາມລະອາລົມໃຫ້ຫຼາຍໆ. ຈະເລີນສະຕິໃຫ້ຫຼາຍໆ ຫັ້ນແຫຼະ ໃຫ້ມັນຂັງເຫຼົ້າເອັນກາງໂລດເນາະ. ເຮັດເອົາບຸນເອົາກຸສົນຢູ່ເຮືອນກໍໄດ້ວ່າຊັ້ນຊະ ໄຫວ້ພະສວດມົນ ຈະເລີນອານາປານະສະຕິແດ່ ຄືຢ່າງໃດເຮົາໄດ້ສາທະຍາຍ. ນັ້ນແຫຼະ ຈຶ່ງວ່າໃຫ້ເຮັດໃຫ້ທຳ. ຄູບາອາຈານໄດ້ພາມາເຮັດມາທຳ ແລ້ວກະໃຫ້ມັນໄດ້ກຳໄລ. ເຮົາໄດ້ເກີດມາພົບໜຶ່ງຊາດໜຶ່ງ ຮູ້ຄວາມນະ ບໍ່ເປັນຄົນອາພັບ. ເຮົາບໍ່ເປັນຄົນອາພັບເດ້ ມານັ່ງຢູ່ນີ້ທັງເບິດນີ້ ໃນຄວາມອາພັບ 18 ປະການ ອາດຕະມາຈື່ບໍ່ເບິດດອກນະ ແຕ່ວ່າຈະຈື່ໄດ້ເປັນບາງອັນ. ຄືຫຍັງ? ຄືບໍ່ເປັນຄົນບ້າໃບ້ເສຍຈິດ ບໍ່ຫູໜວກຕາບອດ ບໍ່ເປັນຄົນພິກົນຈະລິດຕ່າງໆນະ. ນີ້ເອີ້ນວ່າເຮົາບໍ່ອາພັບແລ້ວເດ້ນີ້ ເກີດຢູ່ໃນປະເທດອັນສົມຄວນນີ້ເນາະ. ມີຫຼັກທຳຄຳສອນ ມີຄູບາອາຈານພາຝຶກຫັດປະຕິບັດຂັດເກົາ ມີຜູ້ເທດຜູ້ເວົ້າໃຫ້ຟັງເຖິງອັດເຖິງທຳ. ສະນັ້ນແລ້ວນີ້ ເປັນໂອກາດອັນດີແລ້ວ ເຮົາບໍ່ອາພັບແລ້ວ ທີ່ໄດ້ມາເຮັດມາທຳ ມາຮູ້ມາເຫັນ ເກີດມາພົບມາພໍ້ເນາະ. ຄັນເຮົາເກີດໃນລຸ້ນກ່ອນໜ້ານີ້ ກໍຍັງອາດຊິບໍ່ມີເດ້. ສະໄໝກ່ອນກໍຍັງຊິບໍ່ມີ ຄູບາອາຈານພາຈັດງານແບບນີ້ກໍຍັງບໍ່ມີເດ້. ຍຸກຈາກນີ້ໄປເດ້ຊັ້ນ ຄວາມເສື່ອມ ຄວາມອັນຕະລະທານ ມັນຊິມີບໍ່? ຄັນເຮົາມາເກີດຫຼັງຈາກນີ້ໄປອີກຈັກ 1000 ປີຈັ່ງຊີ້ນະ ສາສະໜາເຮົາຊິຍັງຢູ່ບໍ່ນະ? ກໍອາດຈະບໍ່ເຫັນ ອາດຈະບໍ່ມີກໍເປັນໄປໄດ້ ຫຼືມີຢູ່ກໍອາດຈະບໍ່ເຫັນແນວທາງ ດ້ວຍຄວາມເສື່ອມໄປຕາມການ ກໍອາດຈະເປັນໄປໄດ້ ອັນນີ້. ດັ່ງນັ້ນເຮົານີ້ບໍ່ອາພັບແລ້ວ ຈຶ່ງວ່າຫາໂອກາດມາເຮັດມາທຳ ມາຈະເລີນບຸນຈະເລີນກຸສົນ ຕັ້ງແຕ່ເບື້ອງຕົ້ນ ທ່າມກາງ ຈົນເຖິງທີ່ສຸດ ເທົ່າທີ່ເຮັດໄດ້ ທີ່ທຳໄດ້ເນາະ. ອີ່ຫຍັງຄືເບື້ອງຕົ້ນ ທ່າມກາງ? ຕັ້ງແຕ່ເລີ່ມແຕ່ການໃຫ້ທານ ການຮັກສາສິນເປັນຕົ້ນ. ຄືຈັ່ງພະພຸດທະອົງໄດ້ເຄີຍສະແດງໃນອະນຸປຸບພິຄາຖາ ທານະຄາຖາ ສີລະຄາຖາ ສັກຂະຄາຖາ ວ່າດ້ວຍເລື່ອງຂອງທານ ເລື່ອງຂອງສິນ ເລື່ອງຂອງສະຫວັນ. ສະຫວັນນີ້ເວົ້າເຖິງເລື່ອງກາມະຄຸນເນາະ ເວົ້າເລື່ອງກາມາວະຈອນ ກາມະພົບ ພົບອັນໜ້າ ຖ້າວ່າເທວະໂລກກໍໄດ້ ພົບອັນໜ້າປາດຖະໜາ ໜ້າຍິນດີ ແລະກໍໂທດຂອງສະຫວັນ ຈົນເຖິງເນກຂຳມະ. ນີ້ເພິ່ນເອີ້ນວ່າອະນຸປຸບພິຄາຖາ. ທານເຮົາກໍຮູ້ຈັກຢູ່ແລ້ວ ທານຄືການໃຫ້ ຈາຄະຄືການສະຫຼະ. ອານິສົງຂອງທານເຮົາກໍອາດຈະເຄີຍໄດ້ຟັງແລ້ວ. ສິນຄືກັນ ສິນຄືເຈດຕະນາເປັນເຄື່ອງງົດເວັ້ນ ທາງກາຍ ທາງວາจาก็ດີ. ນີ້ຄືສິນ ໃຫ້ຜົນອັນເປັນສຸກ ມີຄວາມບໍ່ເດືອດຮ້ອນເປັນຜົນ ນັ້ນຄືອານິສົງຂອງສິນ ເຮົາກໍຮູ້ຈັກແລ້ວ. ສະຫວັນ ບາດນີ້ ສັກຂະຄາຖາ ສະຫວັນກໍໝາຍເຖິງວ່າການເຂົ້າເຖິງສະຖານທີ່ອັນເປັນສຸຄະຕິໂດຍສ່ວນດຽວ ທຸກຄະຕິນະມີໜ້ອຍ. ໝາຍເຖິງວ່າການສະເຫວີຍກາມະຄຸນອັນເລີດ ອັນເປັນທິບ ທີ່ເໜືອກວ່າຂອງມະນຸດ. ໃນມະນຸດນີ້ວ່າຮູບ ສຽງ ກິ່ນ ລົດ ວາ ສຳຜັດແລ້ວ ໄປເຈີຮູບ ສຽງ ກິ່ນ ລົດ ສຳຜັດອັນເປັນທິບນີ້ ແຮ່ງປານີດກວ່າ ປານີດກວ່າຂອງມະນຸດເຮົາ. ໃນມະນຸດເຮົາວ່າຄັກແລ້ວ ແຕ່ວ່າໂທດເດ້ຊັ້ນ ໂທດກໍຄືຍັງເປັນຂອງທີ່ບໍ່ແນ່ນອນ ອັນນີ້ໝາຍເຖິງໃນເທວະໂລກຫັ້ນເນາະ. ຄັນວ່າໂທດຂອງກາມຢູ່ໃນມະນຸດນີ້ກະແຮ່ງມີຫຼາຍ. ໂທດຂອງກາມໃນມະນຸດແຮ່ງມີຫຼາຍ ຕາມພະສູດທີ່ໄດ້ເຫັນເບິ່ງເນາະ. ກາມເປັນເຫດນະ, ຮູບ ສຽງ ກິ່ນ ລົດນີ້ເປັນເຫດ ເຮັດໃຫ້ເປັນໂທດ ຂ້າກັນ ຊິງກັນ ອີ່ຫຍັງສາລະພັດຫັ້ນນະ, ເກີດຄວາມຄັບແຄ້ນ. ນີ້ໂທດຂອງກາມເພິ່ນກໍສະແດງໄວ້ຫຼາຍຄືກັນ. ແຕ່ຖ້າເຮົາມາເບິ່ງກາມໃນເທວະດາເດ້ຊັ້ນ ມີໂທດແນວໃດ? ກາມໃນເທວະດານີ້ມີໂທດກໍຄື ກໍຍັງເປັນຂອງທີ່ບໍ່ທ່ຽງຢູ່, ຍັງເປັນຂອງທີ່ເມື່ອເບິດສິ້ນກຳ ສິ້ນລິດ ສິ້ນຍົດ ໝົດຄວາມເປັນໃຫຍ່ ກໍຍັງສາມາດທີ່ຈະວຽນລົງມາສູ່ຄວາມເປັນຢ່າງນີ້ອີກ ຫຼືບາງຄາວກໍໄປຕົກນະລົກອີກ ກໍເປັນໄປໄດ້. ຢູ່ໃນພະສູດທີ່ພະພຸດທະອົງຕັດກໍມີເນາະ, ສັດທີ່ຈຸຕິຈາກມະນຸດແລ້ວໄປເກີດໃນສຸຄະຕິໂລກສະຫວັນນັ້ນມີໜ້ອຍ, ແຕ່ວ່າຈຸຕິຈາກມະນຸດແລ້ວໄປເກີດໃນນະລົກນັ້ນມີຫຼາຍກວ່ານະ. ເພິ່ນປຽບອຸປະມາ ສັດທີ່ຈຸຕິຈາກເທວະໂລກ ຈາກສະຫວັນກໍຄືກັນ ທີ່ຈະກັບໄປເກີດເປັນເທວະດາຄືເກົ່ານັ້ນມີໜ້ອຍ, ແຕ່ວ່າໄປຕົກນະລົກນັ້ນມີຫຼາຍກວ່າ, ທີ່ຈະມາເກີດເປັນມະນຸດກໍມີໜ້ອຍ, ສ່ວນຫຼາຍກໍຕົກນະລົກນັ້ນຫຼາຍກວ່າ ຈັ່ງຊີ້ເປັນຕົ້ນເນາະ ຢູ່ໃນພະສູດນັ້ນ, ແຕ່ວ່າຈະບໍ່ໄດ້ຍົກຂຶ້ນມາໂດຍລະອຽດ. ແຕ່ທີ່ຈະຍົກຂຶ້ນມາສະແດງ ຄືເຮັດໃຫ້ເຮົາເຫັນວ່າ ໂທດຂອງມັນມີຢູ່, ໂທດຂອງກາມນັ້ນມີຢູ່, ໂທດຂອງສະຫວັນນັ້ນກໍມີຢູ່. ບັດນີ້ໃນຂໍ້ສຸດທ້າຍ ທີ່ພະພຸດທະອົງໄດ້ຊົງສະແດງກັບຍັດສະກຸນລະບຸດເນາະ, ເນກຂຳມະຄືການອອກບວດຫັ້ນນະ, ການອອກຈາກເຮືອນ ຄືຄູບາອາຈານນີ້ແຫຼະ, ຄືຄູບາອາຈານ ຄືແມ່ຊີພວກນີ້ອອກຈາກເຮືອນບວດເປັນບັນພະຊິດເນາະ. ເພິ່ນເຫັນຈັ່ງໃດ ມີຄຸນຈັ່ງໃດ ເຫັນມີທຳເຫຼົ່າໃດນະ ເພິ່ນຈັ່ງອອກ ມີປະໂຫຍດແນວໃດ? ເລື່ອງນີ້ກໍຍາວເນາະ, ເລື່ອງນີ້ກໍຍາວ ແຕ່ວ່າສຳລັບຄືນສຸດທ້າຍນີ້ກໍຄືຊິເດິກໆແດ່ກໍໄດ້. ເລື່ອງນີ້ກໍຍາວ ເຊິ່ງປາກົດໃນລັດຖະປາລະສູດ ທີ່ປາລົບເລື່ອງຂອງພະລັດຖະບານ ລັດຖະປາລະເຖລະ. ຈຶ່ງຈະຍົກເອົາເລື່ອງນີ້ ເວົ້າເລື່ອງການເນກຂຳມະນີ້ ຫຼືວ່າການອອກຈາກກາມນີ້ລະ ມາສະແດງ ຍົກຂຶ້ນມາໂດຍອ້າງອີງຈາກພະໄຕປິດົກ ເພື່ອຄວາມບໍ່ຄາດເຄື່ອນ ຄວາມບໍ່ເລາະເລື່ອນແຫ່ງພະສັດທຳ ຈຶ່ງຂໍອ້າງອີງເອົາໃນພະສຸດຕັນຕະປິດົກ ມັດຊິມະນິກາຍ ມັດຊິມະປັນນາດ ຫົວທີ 13 ໜ້າທີ 350 ຫົວຂໍ້ທີ 294. ແຕ່ວ່າຈຸດທີ່ສຳຄັນກໍຄືຕອນທີ່ພະລັດຖະບານນີ້ສະແດງທຳ, ຕອນນັ້ນເປັນຈຸດທີ່ສຳຄັນ, ຈຸດໄຮໄລຂອງພະສູດ ຂອງເລື່ອງລາວທີ່ຈະຍົກຂຶ້ນມານີ້. ຈຳເດີມເລື່ອງລາວທີ່ເປັນມານີ້ ໃນສະໄໝນັ້ນ ອົງສົມເດັດພະຜູ້ມີພະພາກ ກໍຄືພະພຸດທະເຈົ້າ ເພິ່ນໄດ້ຈາລິກໄປໃນແຄວ້ນກຸລຸ ເຊິ່ງເປັນຊື່ເມືອງເນາະ ເປັນຊື່ເມືອງ ຊື່ແຄວ້ນໜຶ່ງ ພ້ອມດ້ວຍພະພິກຂຸສົງໝູ່ໃຫຍ່. ພໍເພິ່ນໄປຮອດນິຄົມຂອງພວກຊາວກຸລຸແລ້ວ ໃນນິຄົມ ໃນຕຳບົນ ໃນໝູ່ບ້ານ ຊື່ວ່າ ທຸນລະໂກ ທຸນລະໂກທະຕິ. ໃນໝູ່ບ້ານນັ້ນມີພາມ ແລະ ຄະຫະບໍດີທັງຫຼາຍ ພໍແຕ່ໄດ້ຍິນຂ່າວວ່າ ໂອ້ຍ ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນ ອອກບວດແລ້ວຈາກຕະກູນສັກກະຍະ ເປັນຕະກຸນສັກກະຍະ ເປັນຕະກຸນຂອງກະສັດນະ ຕະກຸນຂອງພະລາຊາ ໄດ້ສະເດັດອອກບວດຈາກຕະກຸນແລ້ວ ໄດ້ຈາລິກໄປໃນແຄວ້ນກຸລຸ ພ້ອມດ້ວຍພິກຂຸສົງໝູ່ໃຫຍ່ ຈົນສະເດັດເຖິງທຸນລະໂກຕະທິຕະນິຄົມ. ຕອນນັ້ນພະໂຄດົມໄດ້ມີກິດຕິສັບອັນງາມ ຄືເຮົາໄດ້ສາທະຍາຍຫັ້ນແຫຼະ ພະຜູ້ມີພະພາກເຈົ້າ ຊື່ຂະຈຸງຂະຈອນໄປວ່າ ເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກນັ້ນເປັນພະອະລະຫັນ ຕັດສະຮູ້ເອງໂດຍຊອບ ເຖິງພ້ອມດ້ວຍວິຊາ ແລະ ຈະລະນະ ເປັນຜູ້ຮູ້ແຈ້ງໂລກ ເປັນຜູ້ຝຶກສາລະຖີຢ່າງຍອດຢ້ຽມ ບໍ່ມີໃຜເໜືອກວ່າ ຜູ້ເປັນຄູຂອງເທວະດາ ແລະ ມະນຸດທັງຫຼາຍ ເປັນຕົ້ນ. ທັງເທວະດາ ແລະ ມະນຸດ ອັນເປັນຜູ້ປະກາດທຳເນາະ ງາມໃນເບື້ອງຕົ້ນ ໃນທ່າມກາງ ໃນທີ່ສຸດ ກິດຕິສັບຂອງເພິ່ນນະ ຊື່ສຽງເລື່ອງລືຂະຈົງຂະຈອນໄປ. ບັດນີ້ໃນຄັ້ງນັ້ນ ພາມ ແລະ ຄະຫະບໍດີໃນຊາວເມືອງນັ້ນ ກໍເຂົ້າໄປເຝົ້າພະຜູ້ມີພະພາກຈົນເຖິງທີ່ຢູ່ທີ່ປະທັບເພິ່ນ ໄດ້ທຳການຂາບການໄຫວ້ ແລ້ວກໍໄດ້ນັ່ງໃນທີ່ສົມຄວນ. ບາງພວກກໍໄດ້ທູນປາໄສກັນ ແນະນຳໂຕເອງ ພໍໃຫ້ຮູ້ຈັກກັນ ແລ້ວກໍນັ່ງພະນົມມື. ບາງພວກກໍໄດ້ກ່າວວ່າ ຂ້ອຍມາແຕ່ຕະກຸນນີ້ ຊື່ນີ້ ໂຄດອັນນີ້ ໄດ້ທັກທາຍກັນຫັ້ນນະ ພໍໄດ້ຮູ້ຈັກກັນ ຈົນໄດ້ຟັງທຳນະເນາະ ຟັງທຳ. ບັດນີ້ມີເສດຖີຜູ້ໜຶ່ງ ເຊິ່ງມີລູກຊື່ວ່າລັດຖະປາລະ ເຊິ່ງເປັນຄົນຕະກຸນຊັ້ນສູງ. ຄັນແມ່ນເຮົາເກີດສະໄໝຊຸມື້ນີ້ວ່າເປັນລູກເສດຖີ ເປັນລູກຂອງຜູ້ລາບມາກດີຫັ້ນແຫຼະ. ກໍໄດ້ເຂົ້າໄປຟັງທຳຕາມໝູ່ຕາມຄະນະຕາມຄົນນັ້ນແຫຼະເນາະ ຈະເລົ່າໂດຍຫຍໍ້ເນາະ ບໍ່ໄດ້ເລົ່າໂດຍພິດສະດານ ເພື່ອໃຫ້ເວລາມັນກະຊັບ. ກໍໄດ້ຟັງທຳ ເກີດມີສັດທາເນາະ ພໍໄດ້ຟັງທຳແລ້ວກໍເກີດມີສັດທາຢ່າງແຮງກ້າ ຈິດໃຈປອບປະໂລມໃຫ້ສົດຊື່ນລ່າເລີງດ້ວຍທຳມິກະຖາ ແລ້ວກໍໃຜກໍຕ່າງຊື່ນຊົມພາສິດຂອງພະຜູ້ມີພະພາກ ແລ້ວກໍກັບເມືອ. ບັດນີ້ເມື່ອລັດຖະບານເຂົ້າໄປຟັງທຳ ເກີດຄວາມເຫຼື້ອມໃສສັດທານັ້ນແຫຼະ ເວົ້າງ່າຍໆ ເກີດຄວາມເຫຼື້ອມໃສສັດທາ ຈຶ່ງຢາກອອກບວດ. ບາດນີ້ຢາກອອກບວດ ເຫັນວ່າ ໂອ້ ການທີ່ເຮົານີ້ຢູ່ຄອງເຮືອນ ຈະປະພຶດພົມມະຈັນໃຫ້ບໍລິສຸດບໍລິບູນ ໃຫ້ຄົບຖ້ວນ ໃຫ້ຂາວສະອາດ ຈັ່ງຊັ້ນຊະ ເໝືອນຫອຍສັງທີ່ເຂົາເຈົ້າຂັດຫັ້ນນະ ຫອຍສັງເຂົາຂັດນີ້ໃສຂາວງາມເລີຍ ເໝືອນສັງທີ່ຂັດນີ້ ການຢູ່ຄອງເຮືອນນີ້ເຮັດໄດ້ຍາກ ການປະພຶດພົມມະຈັນນີ້ນະ ເຮັດໄດ້ຍາກແຫຼະເນາະ ຢູ່ຄອງເຮືອນ ກໍລອງເບິ່ງແມ່ໃຫຍ່ຄືກັນແຫຼະເນາະ ຄັນຊິລອງໄປຈຳສິນຢູ່ເຮືອນມານີ້ ໂອ້ຍ ບໍ່ຈັກລູກຈັກຫຼານ ບໍ່ຈັກສາມີພັນລະຍາຈັ່ງຊີ້ນະ ມັນກໍເຮັດໄດ້ຍາກ. ແຕ່ຖ້າອອກຈາກເຮືອນບວດເປັນບັນພະຊິດນະ ກໍເປັນໂອກາດອັນໂລ່ງ ເປັນໂອກາດອັນດີຫັ້ນແຫຼະ. ລາວກໍຈຶ່ງດຳລິວ່າ ໂອ້ ຈັ່ງໃດກໍ ຖ້າໄດ້ໂກນຜົມອອກບວດ ໂກນຜົມໂກນໜວດ ນຸ່ງຄອງຜ້າກາສາວະພັດ ອອກຈາກເຮືອນນີ້ ໄດ້ບັນພະຊາໃນສຳນັກຂອງພະຜູ້ມີພະພາກເຈົ້າເຖີດນະ ລາວປາດຖະໜາ. ລັດຖະບານ ພະລັດຖະບານນີ້ກໍ ລາວກໍເລີຍຂໍອະນຸຍາດ ຂໍອະນຸຍາດມານດາບິດາ ພໍ່ແມ່ກໍບໍ່ຍອມໃຫ້ບວດເດ້ບາດນີ້ ຂໍຈັ່ງໃດກໍບໍ່ຍອມໃຫ້ບວດ. ພໍ່ແມ່ກໍວ່າ ມີລູກຊາຍຜູ້ດຽວນີ້ວ່າ ເຈົ້າຊິບວດໄປເຮັດຫຍັງເຖົ້າເອີຍ? ການບວດນັ້ນບໍ່ແມ່ນເຮັດໄດ້ງ່າຍເດ້ ຢູ່ຍາກກິນຍາກນອນຍາກແທ້ເດ້ ເພິ່ນລຳບາກແທ້ເດ້ ເຈົ້າເປັນລູກຜູ້ດຽວເກີດມາເປັນກຸມາລະຊາດເນາະ ຖືກປົນເປີມາຢ່າງດີ ເຈົ້າຊິໄປບວດເປັນບັນພະຊິດແນວນັ້ນມັນຍາກ ມັນລຳບາກເດ້ນະ ເພິ່ນບໍ່ໃຫ້ອອກບວດຫັ້ນນະ. ພໍ່ແມ່ນີ້ບໍ່ປາດຖະໜາຈະພັດພາກຈາກເຈົ້າແລ້ວ, ແມ້ແຕ່ຕາຍກໍຍັງບໍ່ປາດຖະໜາທີ່ຈະພັດພາກຈາກກັນ. ພໍ່ແມ່ບໍ່ໃຫ້ບວດ, ໄປຂໍສາມເທື່ອສີ່ເທື່ອກໍບໍ່ໃຫ້ບວດ, ບໍ່ຍອມໃຫ້ອອກບວດ. ແຕ່ວ່າຄວາມຕັ້ງໃຈເນາະ, ຄວາມຕັ້ງໃຈຂອງລັດຖະບານນີ້ກະແຮງກ້າຄືກັນ. ຄວາມຢາກບວດປະທ້ວງ ໃນບ້ານເຮົາເອີ້ນວ່າອົດເຂົ້າອົດນ້ຳພຸ້ນເດ້, ອົດເຂົ້າອົດນ້ຳປະທ້ວງ ຄວາມລາວຢາກອອກບວດ. ໜຶ່ງມື້ ສອງມື້ ສາມມື້ ສີ່ມື້ ຫ້າມື້ ຫົກມື້ ເຈັດມື້ ໃນລາວໃຫ້ເຮັດໃຫ້ພໍ່ແມ່ອະນຸຍາດນະ. ພໍ່ແມ່ກໍຍັງບໍ່ອະນຸຍາດເນາະ, ແລ້ວມີລູກຊາຍຄົນດຽວນີ້. ໂອ້ຍ ພໍ່ລັດຖະປາລະເອີຍ, ເຈົ້າເປັນລູກຊາຍຜູ້ດຽວອັນເປັນທີ່ຮັກທີ່ພໍໃຈຂອງພໍ່ຂອງແມ່. ເຈົ້າຈະເລີນເຕີບໂຕມາດ້ວຍຄວາມສຸກສະບາຍ, ໄດ້ຮັບການລ້ຽງດູຢ່າງດີ. ລູກບໍ່ຮູ້ຈັກຄວາມທຸກແມ້ແຕ່ໜ້ອຍ. ລູກຈະລຸກຂຶ້ນເຖີດ, ພໍ່ລັດຖະປາລະ. ເຈົ້າຈົ່ງລຸກຂຶ້ນເຖີດ, ພໍ່ແມ່ອ້ອນວອນ. ເຈົ້າຈົ່ງບໍລິໂພກ, ຈົ່ງດື່ມ, ໃຫ້ເຂົາປະລິບັດປົນເປີຢູ່ເຖີດ. ເຈົ້າບໍ່ຕ້ອງໄປບວດກໍໄດ້, ເຈົ້າໃຊ້ສອຍໂພຄະຊັບຢູ່ເຮືອນນີ້, ເຮັດໄປ ທຳບຸນໄປ, ລາວວ່າ. ບໍ່ຕ້ອງບວດກໍໄດ້, ເຈົ້າຢາກໄປທຳບຸນເຈົ້າກໍໄປເນາະ, ແຕ່ວ່າໃຫ້ຢູ່ນຳພໍ່ນຳແມ່. ລາວກໍບໍ່ເຊົາເນາະ, ບໍ່ເຊົາ, ແລ້ວກໍໃຫ້ໝູ່ອີກ, ໃຫ້ໝູ່ມາອ້ອນວອນອີກ, ໃຫ້ໝູ່ມາອ້ອນວອນສາມເທື່ອສີ່ເທື່ອ, ກໍຍັງບໍ່ປ່ຽນຄວາມຕັ້ງໃຈໄດ້. ເມື່ອປ່ຽນຄວາມຕັ້ງໃຈແນວນັ້ນບໍ່ໄດ້, ກໍຄິດວ່າ ໂອ້ ເຮົານີ້ ຄັນເຮົາຊິປ່ອຍໄວ້ແນວນີ້ ຈັກໜ້ອຍລູກແຮ່ງຊິຕາຍຊື່ໆ. ເອົ້າ ປ່ອຍໃຫ້ລູກໄປເຫັນຄວາມທຸກ, ເຫັນຄວາມທຸກແລ້ວຫາກຊິກັບຄືນມາເນາະນະ. ແມ່ນແຕ່ສະຫາຍທີ່ມາອ້ອນວອນກໍຍອມ. ດັ່ງນັ້ນ ພະລັດຖະບານນີ້ຈຶ່ງໄດ້ຮັບອະນຸຍາດຈາກພໍ່ຈາກແມ່ ໃຫ້ບວດໄດ້, ບວດເປັນບັນພະຊິດ. ໂດຍພໍ່ແມ່ໃຫ້ອັນນັ້ນວ່າ ໂອ້ຍ ຄັນເຈົ້າບວດແລ້ວກໍໃຫ້ເຈົ້າມາຢ້ຽມຢາມແດ່ເດີ, ຂໍແຕ່ໃຫ້ມາຢ້ຽມຢາມພໍ່ແມ່ແດ່, ເຈົ້າຢາກບວດກໍບວດ. ລູກຫຼານຊຸມແມ່ໃຫຍ່ນີ້ເດ້ຊັ້ນ ນົບໃຫ້ມັນບວດ ມັນຍັງບໍ່ຢາກບວດເນາະ, ຈະແມ່ນວ່າຍາກ. ບັດນີ້ຕໍ່ມາພວກໝູ່ເພື່ອນຂອງລັດຖະປາລະ ທີ່ເປັນກຸນລະບຸດ ກໍໄດ້ຮັບການອະນຸຍາດໃຫ້ອອກບວດຈາກເຮືອນເປັນບັນພະຊິດແລ້ວ, ກໍຂໍໃຫ້ລາວມາຢ້ຽມພໍ່ຢ້ຽມແມ່ຄືກັນ. ຄັ້ງນັ້ນເມື່ອລັດຖະບານກຸນລະບຸດລຸກຂຶ້ນບຳລຸງຮ່າງກາຍ, ກິນເຂົ້າກິນນ້ຳແລ້ວນະ, ກໍເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ, ຂາບໄຫວ້ວັນທາອັນຊະລີວັນທາ ແລ້ວກະໄດ້ນັ່ງໃນທີ່ຄວນສ່ວນຂ້າງໜຶ່ງ ແລ້ວກະທູນວ່າ ຂ້າແຕ່ພະອົງຜູ້ຈະເລີນ, ບັດນີ້ມານດາບິດາຂອງຂ້ານ້ອຍອະນຸຍາດໃຫ້ອອກບວດແລ້ວ, ໃຫ້ອອກບວດຈາກເຮືອນເປັນບັນພະຊິດແລ້ວ, ຂໍພະຜູ້ມີພະພາກຈົ່ງໃຫ້ຂ້ານ້ອຍບວດເຖີດ. ຈຶ່ງໄດ້ບັນພະຊາອຸປະສົມບົດໃນສຳນັກຂອງພະຜູ້ມີພະພາກ. ເມື່ອບັນພະຊາອຸປະສົມບົດແລ້ວບໍ່ນານ, ພໍໄດ້ເຄິ່ງເດືອນປະມານນີ້ເນາະ, ພະຜູ້ມີພະພາກກະໄດ້ມີຄວາມຍິນດີ ສະເດັດຈາລິກໄປໃນກຸງສາວັດຖີ, ໄປເມືອງສາວັດຖີວ່າຊັ້ນຊະ. ບໍ່ດົນລາວກໍໄດ້ບັນລຸທຳເນາະ, ພະລັດຖະບານນີ້ໄດ້ບັນລຸທຳ. ອັນນີ້ຄືເວົ້າຍ້ອນລັດຕັດຕອນວ່າ ຫຼັງຈາກບວດແລ້ວກະໄດ້ບັນລຸທຳ. ພໍໄດ້ບັນລຸທຳແລ້ວກໍປາດຖະໜາຢາກຈະກັບມາຢ້ຽມຢາມ, ກັບມາຢ້ຽມມານດາບິດາ. ພໍກັບມາຢ້ຽມມານດາບິດາແລ້ວ ເຂົ້າມາຍັງນິເວດເນາະ, ກະເດີນບິນທະບາດໃນກຸງນິຄົມ ບ່ອນປາສາດນິເວດຂອງບິດາມານດາຫັ້ນແຫຼະ. ລາວກໍຍັງ ໃນຕອນເຊົ້າມື້ໜຶ່ງເນາະ, ລາວຕັດຜົມຢູ່ທີ່ລານກວ້າງ, ມີພະມາບິນທະບາດ, ລາວກໍຍັງໃຈຮ້າຍຢູ່. ໃຈຮ້າຍຢູ່ວ່າ ໂອ້ ພວກສະມະນະໂລນໆນີ້ແລ້ວມາເອົາລູກເຮົາໄປ ຄຽດນະ ບໍ່ໃສ່ບາດໃຫ້. ຄັ້ງນັ້ນພະລັດຖະບານກໍບໍ່ໄດ້ຮັບປະທານ ບໍ່ໄດ້ຮັບຄຳຕອບທີ່ບ້ານຂອງບິດາຂອງຕົນເອງ ແຕ່ວ່າໄດ້ແຕ່ພຽງຄຳດ່າເທົ່ານັ້ນ. ບັດນີ້ໃນສະໄໝຕໍ່ມາມີທາດຍິງຜູ້ໜຶ່ງ ເຊິ່ງເປັນຄົນຮັບໃຊ້ຫັ້ນແຫຼະ ກຳລັງຈະຖິ້ມຂະໜົມກຸມມາດ ຂະໜົມກຸມມາດຄ້າງຄືນ ເຊິ່ງມັນບູດເນາະ. ທ່ານພະລັດຖະບານກໍໄດ້ກ່າວກັບຍິງທາດຜູ້ນັ້ນວ່າ ນ້ອງຍິງ ຖ້າວ່າຈະຖິ້ມສິ່ງນັ້ນກໍຈົ່ງໃສ່ບາດໃຫ້ອາດຕະມາເຖີດ. ບັດນີ້ຂະນະທີ່ຍິງທາດຜູ້ນັ້ນກຳລັງຈະເກ່ຍຂະໜົມກຸມມາດທີ່ຄ້າງຄືນລົງໃນບາດ ກໍໄດ້ຈົດຈຳເຄົ້າໂຄງໃບໜ້າມື ໃບໜ້າໃບຕາມືຕີນຂອງຜູ້ເປັນນາຍໄດ້ ກໍຄືລັດຖະບານຫັ້ນແຫຼະ. ຄັ້ງນັ້ນນາງທາດກໍເລີຍເຂົ້າໄປຫາ ໄປເວົ້າ ໄປບອກທ່ານເສດຖີວ່າຊັ້ນຊະ ບອກທ່ານເສດຖີກັບພັນລະຍາ. ທ່ານເສດຖີກັບພັນລະຍາກໍຈຶ່ງນິມົນພະລັດຖະບານເຂົ້າໄປຮັບທານຢູ່ໃນບ້ານ. ດັ່ງນັ້ນທ່ານພະລັດຖະບານກໍເລີຍຮັບນິມົນເພື່ອເຂົ້າໄປຮັບພັດຕາຫານ. ເພື່ອຮັບນິມົນແລ້ວ ໃນມື້ຖັດໄປ ທ່ານພະລັດຖະບານນີ້ກໍເຂົ້າໄປນິເວດຂອງຕົນ. ພໍ່ເພິ່ນກໍແຕ່ງໃຫ້ຄົນໃຊ້ຄົນງານ ໃຫ້ພັນລະຍາເກົ່າເນາະ ພັນລະຍາເກົ່າຕຽມເອົາກອງເງິນກອງທອງຊັບສົມບັດທັງເບິດອອກມາກອງໄວ້ ເອົາຜ້າຄຸມໄວ້. ພັນລະຍາເກົ່າຂອງທ່ານພະລັດຖະບານນີ້ກໍໃຫ້ແຕ່ງໂຕສວຍສົດງົດງາມວ່າຊັ້ນຊະ ເຄື່ອງປະດັບອັນໃດ ເສື້ອຜ້າອັນໃດທີ່ລາວມັກໃນສະໄໝກ່ອນໃຫ້ເອົາມາໃສ່ ເພື່ອຢາກເຮັດໃຫ້ລູກຫັ້ນກັບຄືນມາຢູ່ນຳຄືເກົ່າ. ບັດນີ້ເມື່ອກາງຄືນລ່ວງໄປເປັນເຊົ້າມື້ໃໝ່ ພໍ່ຂອງພະລັດຖະບານກໍໄດ້ສັ່ງໃຫ້ຄົນໃຊ້ຂ້າທາດບໍລິວານຕົກແຕ່ງຂອງຂ້ຽວຂອງສັນໄວ້ຢ່າງປານີດ ແລະກໍໃຊ້ຄົນໄປນິມົນ ໃຊ້ຄົນໄປນິມົນພະລັດຖະບານ. ເມື່ອພະລັດຖະບານເຂົ້າມາ ຫົ່ມໃສ່ຜ້າສະບົງ ຫົ່ມຈີວອນ ຖືບາດເຂົ້າໄປຍັງນິເວດຂອງພໍ່ເພິ່ນ ແລ້ວກະນັ່ງເທິງອາສະນະທີ່ເຂົາປູໄວ້. ບິດາກະເລີຍສັ່ງໃຫ້ຄົນໃຊ້ຫັ້ນເປີດກອງເງິນກອງທອງຂຶ້ນ ກອງເງິນກອງທອງຫຼາຍໆຫັ້ນນະ ໂຊຊັບສົມບັດຫຼາຍໆທີ່ເອົາຜ້າຄຸມໄວ້ນະ ໃຫ້ເປີດອອກ. ເປີດອອກແລ້ວກໍເລີຍກ່າວວ່າ ພໍ່ລັດຖະປາລະ ພໍ່ລັດຖະບານ ຊັບກອງນີ້ກໍເປັນຂອງສ່ວນຂອງແມ່ເຈົ້າ, ຊັບກອງນີ້ກໍເປັນກອງສ່ວນຂອງພໍ່ເຈົ້າ, ອີກກອງນັ້ນກໍເປັນຂອງປູ່ເຈົ້ານະ. ທັງໝົດນີ້ເປັນຂອງເຈົ້າພຽງຜູ້ດຽວນະ. ລູກສາມາດທີ່ຈະໃຊ້ສອຍຊັບສົມບັດເຫຼົ່ານີ້ ແລະ ທຳບຸນກໍໄດ້ຕາມຄວາມປາດຖະໜາ ຕາມໃຈເຖີດ. ຂໍໃຫ້ເຈົ້າລາສິກຂາອອກມາສາ ອອກມາໃຊ້ສອຍຊັບສົມບັດ. ພໍ່ອ້ອນວອນໃຫ້ສິກ ເອົາເງິນເອົາທອງມາຫຼໍ້. ທ່ານພະລັດຖະປາລະກໍໄດ້ຕອບວ່າ ດູລາທ່ານຄະຫະບໍດີ, ຖ້າທ່ານເພິ່ງທຳຕາມຄຳຂອງອາດຕະມາພາບໄດ້, ທ່ານເພິ່ງໃຫ້ຄົນຂົນກອງເງິນກອງທອງເຫຼົ່ານີ້ໃສ່ກວຽນ ແລ້ວໄປຖິ້ມລົງກາງແມ່ນ້ຳຄົງຄາໃຫ້ເບິດເສຍເຖີດ. ລາວສັ່ງໃຫ້ຂົນໄປຖິ້ມເລີຍເນາະ. ເພາະນັ້ນ ເພາະເຫດໃດລາວຈຶ່ງກ່າວຈັ່ງຊັ້ນ? ລາວວ່າ ເພາະຄວາມໂສກະກໍດີ ຄືຄວາມເສົ້າໂສກຫັ້ນນະ, ຄວາມໂສກະກໍດີ, ຄວາມປະລິເທວະກໍດີ, ປະລິເທວະນີ້ຄືຄວາມຄຮ່ຳຄວນຫັ້ນນະ, ຄວາມທຸກກໍດີ ຄືຄວາມທຸກກາຍທຸກໃຈ, ຄວາມທຸກກໍດີ ຄວາມທຸກກາຍກໍດີ, ໂທມະນັດຄືຄວາມທຸກໃຈກໍດີ, ອຸປາຍາດຄືຄວາມຄັບແຄ້ນໃຈກໍດີ ອັນມີຊັບນັ້ນເປັນເຫດ ນີ້ຕໍ່ໄປນີ້ຈັກມີຂຶ້ນແກ່ທ່ານເນາະ. ແມ່ນບໍ່? ມັນແມ່ນຢູ່ບໍ່? ຄົນຄືວ່າຍາດກັນແທ້ ຄືຢາກໄດ້ກັນແທ້ເນາະ. ແຕ່ວ່າພະອະລະຫັນເພິ່ນເວົ້າຈັ່ງຊັ້ນແມ່ນເນາະ. ແຕ່ວ່າເຮົາປຸຖຸຊົນນີ້ຕິ ພາກັນຕິດສົມມຸດຢູ່ ບໍ່ງ່າຍ. ບັດນີ້ໃນລຳດັບນັ້ນ ພັນລະຍາເກົ່າຂອງທ່ານລັດຖະປາລະກໍມາຈັບແຂ້ງຈັບຂາ ກອດແຂ້ງກອດຂາວ່າຊັ້ນຊະ. ແລ້ວກ່າວວ່າ ຫຼວງພີ່ ນາງອະພັດສອນ ນາງອະພັດສອນກໍຄືນາງເທບທິດາພວກໃດນໍ ທີ່ເປັນຕົ້ນເຫດໃຫ້ຫຼວງພີ່ຢູ່ປະພຶດພົມມະຈັນ. ລາວກໍເລີຍຕອບວ່າ ນ້ອງຍິງ ເຮົາບໍ່ໄດ້ປະພຶດພົມມະຈັນ ເພາະເຫດແຫ່ງນາງອະພັດສອນທັງຫຼາຍດອກ. ພັນລະຍາລາວນັ້ນກໍເສຍໃຈ ທີ່ຖືກລັດຖະປາລະກ່າວວ່ານ້ອງຍິງນະ. ເພາະຄຳວ່ານ້ອງຍິງນີ້ຄືໝາຍຄວາມວ່າເປັນຊື່ເອີ້ນທີ່ບໍ່ມີເຍື່ອໃຍ ບໍ່ມີຄວາມຮູ້ສຶກຫຍັງນະ ຈົນລົ້ມສະຫຼົບພຸ້ນນະເນາະ ລົ້ມສະຫຼົບລົງໃນທີ່ນັ້ນ. ລາວກໍເລີຍກ່າວກັບພໍ່ ກັບຜູ້ເປັນບິດາວ່າ ທ່ານເສດຖີ ທ່ານຄະຫະບໍດີ ຖ້າທ່ານຈັກຖວາຍອາຫານກໍຈົ່ງຖວາຍເຖີດ ຢ່າເຮັດໃຫ້ອາດຕະມາພາບລຳບາກເລີຍ. ທ່ານພໍ່ເພິ່ນກໍເລີຍກ່າວ ພໍ່ເພິ່ນກໍເລີຍຖວາຍວ່າ ໂອ້ ນິມົນສັນເຖີດ ພໍ່ລັດຖະປາລະ ນິມົນສັນ. ພໍກ່າວສຳເລັດແລ້ວ ທຳພັດຕາຫານສຳເລັດແລ້ວ ພະລັດຖະປາລະກໍເລີຍໄດ້ຂອງຂຽວຂອງສັນອັນປານີດ ອີ່ມໜຳດ້ວຍມືຂອງຕົນແລ້ວ ຈຶ່ງໄດ້ສະແດງທຳ. ບາດນີ້ ນີ້ໄດ້ບ່ອນລາວສະແດງທຳກັບບິດາກັບມານດາ. ເລື່ອງທີ່ເລົ່າມານະ ເປັນເຄົ້າໂຄງວ່າພະລັດຖະບານນີ້ມາແຕ່ໃສ ເປັນລູກໃຜ ມາໄດ້ຈັ່ງໃດ ຢູ່ບ້ານໃດເມືອງໃດເນາະ. ແຕ່ວ່າບ່ອນທີ່ຈະໃຫ້ໃສ່ໃຈແທ້ໆ ມີສອງຊ່ວງ ຄືຊ່ວງໜຶ່ງທີ່ລາວສະແດງທຳກັບພໍ່ ແລະກະຊ່ວງໜຶ່ງຄືສະແດງທຳກັບພະຍາ ພະເຈົ້າ ແລະກະຊ່ວງທີສາມກໍຄືຄາຖາສະຫຼຸບທ້າຍເນາະ ທີ່ເປັນຈຸດສຳຄັນ. ໃນຄັ້ງນັ້ນ ພະລັດຖະປາລະກໍໄດ້ກ່າວຄາຖາ ໝາຍເຖິງການສະແດງນີ້ແຫຼະ ການສະແດງຄຳເວົ້າວ່າ ໂຍມຈົ່ງດູອັດຕະພາບອັນວິຈິດນີ້ເນາະ ມີກາຍທີ່ເປັນແຜ ໃຫ້ເບິ່ງອັດຕະພາບຮ່າງກາຍນີ້ທີ່ເປັນແຜ. ເປັນແຜໃນທີ່ນີ້ໝາຍເຖິງແຜເກົ້າແຫ່ງ ກໍຄືດວງຕາສອງ ຫູສອງ ຈັ່ງຊີ້ນະ. ຄຳວ່າເປັນແຜນີ້ກໍຄືເປັນບ່ອນທີ່ໃຫ້ທຸກຫັ້ນແຫຼະເນາະ. ເປັນຂອງທີ່ບໍ່ງາມ ເປັນຂອງທີ່ຕ້ອງໄດ້ດູແລຮັກສາ ເປັນແຜທັງເກົ້າແຫ່ງ ກໍຄືໃສ ຄືຕາສອງ ຫູສອງ ດັງສອງ ປາກໜຶ່ງ ບ່ອນປັດສະວະອຸດຈາລະ ຈັ່ງຊີ້ນະ. ນີ້ເພິ່ນເອີ້ນວ່າເປັນແຜທີ່ເປັນຂອງບໍ່ງາມ ເປັນແຜທີ່ຄຸມກັນຢູ່ນະ ຄຸມຢູ່ ຄືຄຸມນີ້ໝາຍເຖິງຄຸມກະດູກ 300 ທ່ອນໃນຮ່າງກາຍນີ້ ແລະກະກະສັບກະສ່າຍ ເພິ່ນວ່າມີຄວາມກະສັບກະສ່າຍ ກໍຄືມີໂລກໄພໄຂ້ເຈັບຢູ່ເນືອງນິດເນາະ. ຫຼາຍຄົນຢູ່ໃນສະຖານທີ່ແຫ່ງນີ້ກໍອາດຊິເຂົ້າໃຈດີ ຄັນເວົ້າແນວນີ້ ຈັກໜ້ອຍປ່ວຍເປັນອັນນັ້ນ ຈັກໜ້ອຍປ່ວຍເປັນອັນນີ້ ນັ່ງດົນໆ ຟັງເທດດົນໆ ນີ້ກໍເຈັບກໍປວດ ມັນກະສັບກະສ່າຍ ມັນຢູ່ຍາກ ມັນທົນໄດ້ຍາກ. ໃຫ້ເບິ່ງອັດຕະພາບຮ່າງກາຍອັນນີ້ເຖີດ ເພິ່ນວ່າ ອັນຮ່າງກາຍນີ້ແຫຼະທີ່ເປັນຄວາມດຳລິຂອງຄົນເປັນອັນມາກ ເຊິ່ງບໍ່ມີຄວາມຢັ້ງຢືນໝັ້ນຄົງ. ຂໍໃຫ້ໂຍມຈົ່ງເບິ່ງເອົາເຖີດ ເບິ່ງເອົາຮູບອັນວິຈິດດ້ວຍແກ້ວມະນີ ແລະ ກຸນທົນທີ່ປະດັບປະດາໄວ້ຫັ້ນນະ ມີກະດູກ ແລະ ໜັງຫຸ້ມຫໍ່ໄວ້ ທີ່ງາມນີ້ງາມດ້ວຍເສື້ອຜ້າຊື່ໆ ກັບແກ້ວປະດັບ ເຄື່ອງປະດັບ ສ້ອຍແຫວນແສນສິ່ງປະດັບໄວ້ວ່າງາມຫັ້ນນະ ແຕ່ວ່າຄວາມຈິງແລ້ວ ງາມດ້ວຍເສື້ອຜ້າອາພອນຫຸ້ມຫໍ່ໄວ້ຊື່ໆ. ເບິ່ງໃຫ້ລະອຽດເຖີດ ລະວ່າມີໜັງຫຸ້ມກະດູກຫຸ້ມຫໍ່ໄວ້ ມີເລືອດ ແລະ ເນື້ອສາບທາ ເຊິ່ງມັນບໍ່ງາມເນາະ. ເທົ້າທີ່ຍ້ອມດ້ວຍຄັງສີສົດ ໜ້າທີ່ໄລ່ທາດ້ວຍຈຸນລະຈັນ ໝາຍເຖິງວ່າຂອງຫອມນະ ທີ່ພໍຈະຫຼອກຄົນໂງ່ໃຫ້ຫຼົງໄຫຼໄດ້ ແຕ່ຈະຫຼອກຜູ້ສະແຫວງຫາຝັ່ງຄືພະນິບພານນັ້ນບໍ່ໄດ້ແລ້ວ. ເບິ່ງອັດຕະພາບຮ່າງກາຍ ຜົມທີ່ຕົກແຕ່ງເປັນລອນກໍດີ ດັ່ງລາວບັນລະຍາຍມາຫັ້ນນະ ດັ່ງຕາມະຫາລູກຕາທີ່ເຍີ້ມດ້ວຍຢາຫຍອດກໍດີ ພໍທີ່ຈະຫຼອກຄົນໂງ່ໄດ້ ແຕ່ຈະຫຼອກຄົນທີ່ສະແຫວງຫາຝັ່ງຄືພະນິບພານນັ້ນບໍ່ໄດ້. ກາຍທີ່ມີອັດຕະພາບເປື່ອຍເນົ່າເປັນທຳມະດາ ເຊິ່ງຕົກແຕ່ງດ້ວຍແລ້ວເໝືອນກ່ອງຢາຫຍອດຕາໃໝ່ອັນງົດງາມ ທີ່ພໍຈະຫຼອກຄົນໂງ່ໄດ້ ແຕ່ຈະຫຼອກຄົນຜູ້ສະແຫວງຫາຝັ່ງຄືພະນິບພານນັ້ນບໍ່ໄດ້. ທ່ານນັ້ນເປັນດັ່ງພານເນື້ອວາງບ່ວງໄວ້ ແຕ່ເນື້ອບໍ່ຕິດບ່ວງ. ເມື່ອພານເນື້ອກຳລັງຄ່ຳຄວນຢູ່ ເຮົາກິນເຫຍື່ອແລ້ວກໍຫຼີກໄປ. ເພິ່ນເວົ້າເຖິງ ອັນນີ້ເພິ່ນເວົ້າເຖິງຜູ້ທີ່ບໍ່ຕິດບ່ວງເນາະ. ລຳດັບນັ້ນ ທ່ານພະລັດຖະບານກ່າວຄາຖາແລ້ວ ກໍຈຶ່ງເຂົ້າໄປພັກຍັງອຸທະຍານມິກຂະເຈລະຂອງພະເຈົ້າໂກລັບຍະ ໂກລັບພະຍະ ເພື່ອພັກກາງວັນຢູ່ໃນເງົາໄມ້ແຫ່ງໜຶ່ງ. ບັດນີ້ໃນຕອນນັ້ນພະເຈົ້າໂກລັບພະຍະກໍຮັບສັ່ງໃຫ້ພວກເສນາອາມາດທັງຫຼາຍໄປທຳຄວາມສະອາດ, ເພິ່ນກໍຊິເຂົ້າໄປອຸທະຍານຄືກັນ, ເຂົ້າໄປພັກຜ່ອນໃນອຸທະຍານ. ພວກເສນາອາມາດກໍເລີຍຂາບທູນວ່າ ຂໍເດຊະ ໃນອຸທະຍານນັ້ນສະອາດແລ້ວ, ແຕ່ວ່າໃນອຸທະຍານນັ້ນມີກຸນລະບຸດຊື່ວ່າລັດຖະບານ ເປັນບຸດຂອງຕະກູນຊັ້ນສູງ ໄດ້ເຂົ້າໄປນັ່ງພັກກາງວັນຢູ່ໃນເງົາໄມ້ແຫ່ງໜຶ່ງນະ. ບັດນີ້ໃນຄັ້ງນັ້ນ ພະລາຊາກໍໄດ້ຕາມສະເດັດເຂົ້າໄປ, ຕາມສະເດັດເຂົ້າໄປ ໄປພໍ້ກັນ ແລ້ວກໍເລີຍໄດ້ສົນທະນາປາໄສກັນ. ທ່ານພະລັດຖະບານກໍເລີຍຂໍຖວາຍພະພອນວ່າ ມະຫາບໍພິດ ຢ່າເລີຍ ມະຫາບໍພິດ, ເຊີນພະອົງໄດ້ປະທັບເຖີດ ອະນາວາພາບ ນັ່ງເທິງອາສະນະຂອງອາດຕະມາພາບດີຢູ່ແລ້ວ. ເຊື້ອເຊີນໃຫ້ກັນນັ່ງ ວ່າຊັ້ນຊະ. ໄປຮອດແລ້ວກໍເຊື້ອເຊີນໃຫ້ກັນນັ່ງ. ພໍເຊື້ອເຊີນໃຫ້ກັນນັ່ງແລ້ວກໍສະແດງທຳ ກ່າວທຳ ເຊິ່ງເອີ້ນໃນທຳບົດນີ້ວ່າ ຄວາມເສື່ອມສີ່ປະການເນາະ ແລະກະທຳບົດເທດສີ່. ຄວາມເສື່ອມສີ່ປະການນີ້ ພະເຈົ້າພະຍາຜູ້ນີ້ເປັນຜູ້ກ່າວ. ເພິ່ນກ່າວວ່າ ພະຄຸນເຈົ້າລັດຖະປາລະ, ຄວາມເສື່ອມສີ່ປະການນີ້ທີ່ຄົນບາງພວກໃນໂລກນີ້ພໍ້ເຂົ້າແລ້ວຍ່ອມໂກນຜົມ ແລະ ໜວດ, ນຸ່ງຜ້າກາສາວະ, ອອກຈາກເຮືອນບວດເປັນບັນພະຊິດ. ນີ້ຄືເມື່ອຄວາມເສື່ອມມາຖືກ ແລ້ວກໍພາກັນອອກບວດ ວ່າຊັ້ນຊະ. ຄວາມເສື່ອມສີ່ຢ່າງມີຫຍັງແດ່? ໜຶ່ງ ຄືຄວາມເສື່ອມເພາະຊະລາ, ສອງ ຄວາມເສື່ອມເພາະເຈັບໄຂ້, ສາມ ຄວາມເສື່ອມຈາກຊັບ, ສີ່ ຄວາມເສື່ອມຈາກຍາດ. ສີ່ຢ່າງນີ້ທີ່ພະຍາກ່າວເນາະ, ພະຍາກ່າວວ່າບຸກຄົນເມື່ອຖືກຄວາມເສື່ອມສີ່ປະການເຂົ້າຄອບງຳ ເຂົ້າຖືກແລ້ວ ຍ່ອມໂກນຜົມ ປົງຜົມ ໂກນໜວດ ນຸ່ງຜ້າກາສາວະພັດ ອອກຈາກເຮືອນບວດເປັນບັນພະຊິດເນາະ. ສະນັ້ນ ເພິ່ນຈຶ່ງເວົ້າວ່າ ຄວາມເສື່ອມເພາະຊະລານັ້ນເປັນແນວໃດ? ຄືບຸກຄົນບາງຄົນໃນໂລກນີ້ເປັນຄົນແກ່ຄົນເຖົ້າ ເປັນຜູ້ໃຫຍ່ລ່ວງ ລ່ວງການຜ່ານໄວອັນໜຸ່ມມາໂດຍລຳດັບແລ້ວ. ເຂົາພິຈາລະນາເຫັນດັ່ງນີ້ວ່າ ໂອ້ ບັດນີ້ເຮົາເປັນຄົນເຖົ້າຄົນແກ່ແລ້ວ ເປັນຜູ້ໃຫຍ່ແລ້ວ ລ່ວງຜ່ານໄວໜຸ່ມມາແລ້ວ ການທີ່ເຮົາຈະຄອບຄອງຊັບສົມບັດທີ່ຍັງບໍ່ໄດ້ ຫຼືການທີ່ເຮົາຈະທຳຊັບສົມບັດທີ່ໄດ້ແລ້ວໃຫ້ເພີ່ມພູນຂຶ້ນ ກໍບໍ່ແມ່ນຂອງທີ່ຈະເຮັດໄດ້ງ່າຍເລີຍ. ທາງທີ່ດີເຮົາເພິ່ງໂກນຜົມປົງໜວດ ນຸ່ງຜ້າກາສາວະພັດ ອອກຈາກເຮືອນບວດເປັນບັນພະຊິດ. ເຂົາຜູ້ນັ້ນປະສົບຄວາມເສື່ອມເພາະຊະລານັ້ນແລ້ວ ຈຶ່ງໂກນຜົມ ແລະ ໜວດ ນຸ່ງຜ້າກາສາວະພັດ ອອກຈາກເຮືອນບວດເປັນບັນພະຊິດ. ນີ້ເອີ້ນວ່າຄວາມເສື່ອມເພາະຊະລາ. ນີ້ ອັນນີ້ຄືເປັນຄຳກ່າວຂອງພະຍາ. ລາວເຫັນວ່າບຸກຄົນເມື່ອແກ່ເຖົ້າແລ້ວ ພິຈາລະນາວ່າ ໂອ້ ເຮົາບັດນີ້ເຮົາໄດ້ເຖົ້າແລ້ວ ລ່ວງໄວໜຸ່ມມາແລ້ວ ການທີ່ເຮົາຈະຄອບຄອງຊັບທີ່ຫາມາໄດ້ແລ້ວກໍດີ ຫຼືຊັບທີ່ຍັງບໍ່ໄດ້ກໍດີ ຊິເຮັດໃຫ້ເພີ່ມພູນ ເຮັດໃຫ້ຄຸ້ມຄອງຊັບເຫຼົ່ານັ້ນ ກໍເປັນໄປບໍ່ໄດ້ງ່າຍເລີຍ. ກໍຈຶ່ງສະຫຼະອອກບວດນັ້ນນະ ລາວວ່າ ລາວເຄີຍເຫັນແນວນັ້ນ. ບັດນີ້ລາວເລີຍຖາມພະລັດຖະບາລະວ່າ ເຈົ້ານີ້ເພາະດ້ວຍເຫດໃດເຈົ້າຈັ່ງອອກບວດ? ລາວວ່າ ສ່ວນພະຄຸນເຈົ້າລັດຖະບານນີ້ ບັດນີ້ຍັງໜຸ່ມແໜ້ນ ຜົມຍັງດຳສະໜິດ ເປັນໜຸ່ມຢູ່ໃນໄວແລກເລີ່ມ ບໍ່ມີຄວາມເສື່ອມເພາະຄວາມຊະລານັ້ນເລີຍ. ພະຄຸນເຈົ້າລັດຖະບານນີ້ ຮູ້ເຫັນ ຫຼືໄດ້ຟັງທຳໂຕໃດ ຈຶ່ງອອກຈາກເຮືອນບວດເປັນບັນພະຊິດ? ນີ້ ລາວເລີຍຖາມພະລັດຖະບານນີ້ວ່າ ເຈົ້າຍັງໜຸ່ມຍັງແໜ້ນຢູ່ ຍັງແຂງແຮງຢູ່ ເຈົ້າຄືອອກບວດ? ເຈົ້າໄດ້ຟັງທຳໂຕໃດ? ທຳໂຕໃດທີ່ເຈົ້າຟັງແລ້ວເຈົ້າເຂົ້າໃຈ ເຈົ້າຮູ້ເຈົ້າເຫັນ ເຈົ້າຈັ່ງອອກບວດ? ອັນນີ້ປະການທີໜຶ່ງ ຂໍ້ທີໜຶ່ງ ເປັນຄຳຖາມຂອງພະຍານະ. ຄຳຖາມຂໍ້ທີສອງ ບາດນີ້ທີ່ຖາມພະລັດຖະບານ ຄວາມເສື່ອມເພາະຄວາມເຈັບໄຂ້. ຄືຄົນບາງຄົນໃນໂລກນີ້ ບາງຄົນເຈັບໄຂ້ມີທຸກໜັກ ເຂົາເລີຍພິຈາລະນາດັ່ງນີ້ວ່າ ຄົນເຈັບປ່ວຍເຈັບໂຊຫັ້ນນະ ບັດນີ້ເຮົາມີຄວາມເຈັບປ່ວຍໄຂ້ຄວາມໂຊເປັນທຳມະດາ ມີທຸກໜັກ ການທີ່ເຮົາຈະຄອບຄອງຊັບສົມບັດທີ່ຍັງບໍ່ໄດ້ ຫຼືວ່າການທີ່ເຮົາຈະທຳຊັບສົມບັດທີ່ໄດ້ແລ້ວໃຫ້ເພີ່ມພູນຍິ່ງຂຶ້ນ ກໍເປັນຂອງທີ່ເຮັດບໍ່ໄດ້ງ່າຍເລີຍ. ທາງທີ່ດີເຮົາເພິ່ງໂກນຜົມ ແລະ ໜວດອອກບວດເປັນບັນພະຊິດ ນຸ່ງຜ້າກາສາວະພັດອອກຈາກເຮືອນເປັນບັນພະຊິດເຖີດ. ນີ້ ເຂົາຄິດຈັ່ງຊີ້ ລາວວ່າ ລາວເຫັນ ລາວເຄີຍເຫັນຈັ່ງຊີ້ ຍ້ອນວ່າເຂົາປະສົບຄືຄວາມເຈັບໄຂ້ ຄວາມປ່ວຍໂຊນັ້ນ ແລ້ວຈຶ່ງໂກນຜົມປົງໜວດ ນຸ່ງຫົ່ມຜ້າກາສາວະພັດອອກຈາກເຮືອນບວດເປັນບັນພະຊິດ. ນີ້ເອີ້ນວ່າເຂົາຖືກຄວາມເສື່ອມເພາະຄວາມເຈັບໄຂ້ ຄວາມປ່ວຍໂຊນັ້ນເປັນເຫດ ເຂົາເລີຍບວດ. ສ່ວນວ່າພະຄຸນເຈົ້າ ສ່ວນວ່າພະລັດຖະປາລະນີ້ ບັດນີ້ເປັນຜູ້ມີສຸຂະພາບດີ ມີໂລຄາພະຍາດນ້ອຍ ປະກອບດ້ວຍໄຟທາດທີ່ຍ່ອຍອາຫານໄດ້ດີສະໝ່ຳສະເໝີ ບໍ່ເຢັນຫຼາຍ ບໍ່ຮ້ອນຫຼາຍ ບໍ່ໄດ້ມີຄວາມເສື່ອມເຫຼົ່ານີ້ເລີຍ ບໍ່ໄດ້ມີຄວາມເຈັບໄຂ້ ບໍ່ໄດ້ມີຄວາມປ່ວຍໂຊແນວນີ້ເລີຍ. ແລ້ວພະຄຸນເຈົ້ານັ້ນໄປເຫັນທຳອີ່ຫຍັງ ຮູ້ທຳອີ່ຫຍັງ ຈຶ່ງອອກບວດຈາກເຮືອນ ບວດເປັນບັນພະຊິດນີ້ຂ້ານ້ອຍ? ເຂົາຖາມຂໍ້ທີສອງ. ຂໍ້ທີສາມ ບາດນີ້ ຄວາມເສື່ອມຈາກຊັບສົມບັດ ຄືບຸກຄົນບາງຄົນໃນໂລກນີ້ເປັນຄົນມັ່ງຄັ່ງ ມີຊັບຫຼາຍ ມີໂພຄະຊັບຫຼາຍ ມີຊັບສົມບັດຫຼາຍ. ເມື່ອເຂົາມີຫຼາຍເຫຼົ່ານັ້ນ ເຂົາເຖິງຄວາມສິ້ນໄປໂດຍລຳດັບ ໝາຍເຖິງວ່າພິນາດ ລົ້ມລະລາຍຫັ້ນນະ ພິນາດລົ້ມລະລາຍໄປ. ເມື່ອກ່ອນນີ້ເຂົາເປັນຄົນມັ່ງຄັ່ງລ່ຳລວຍ ມີຊັບສົມບັດຫຼາຍ ແຕ່ວ່າເມື່ອຊັບສົມບັດເຂົາລົ້ມລະລາຍໄປ ສິ້ນໄປ ເບິດໄປ ການທີ່ເຂົາຈະຄອບຄອງຊັບສົມບັດທີ່ຍັງບໍ່ໄດ້ ຫຼືການທີ່ເຂົາຈະທຳຊັບສົມບັດທີ່ໄດ້ແລ້ວໃຫ້ເພີ່ມພູນຂຶ້ນ ກໍເປັນຂອງທີ່ເຮັດບໍ່ໄດ້ງ່າຍເລີຍ. ທາງທີ່ດີຄືໂກນຜົມອອກບວດ ໂກນຜົມປົງໜວດອອກບວດ ຫົ່ມຜ້າກາສາວະພັດອອກຈາກເຮືອນບວດເປັນບັນພະຊິດ. ນີ້ລາວເຫັນຈັ່ງຊີ້ຫັ້ນນະ ບວດເພາະລົ້ມລະລາຍ ບວດເພາະບໍ່ມີ ວ່າຊັ້ນຊະ ບວດເພາະລຳບາກ ບວດເພາະ ມັນກໍມີເນາະ ໃນໂລກນີ້ ລາວເຫັນຈັ່ງຊີ້. ຍ້ອນວ່າເຂົາປະສົບຄວາມເສື່ອມຈາກໂພຄະສົມບັດນັ້ນ ເຂົາຈຶ່ງໄດ້ອອກບວດ. ລາວກໍເລີຍຖາມພະຄຸນເຈົ້າວ່າ ສ່ວນວ່າພະຄຸນເຈົ້າເດ ພະລັດຖະບານ ເປັນບຸດຂອງຕະກູນຊັ້ນສູງ ໃນທຸລະໂກທິຕະນິຄົມນີ້ ບໍ່ມີຄວາມເສື່ອມຈາກຊັບສົມບັດນັ້ນເລີຍ. ພະຄຸນເຈົ້ານີ້ໄປເຫັນທຳອີ່ຫຍັງ ໄດ້ຟັງທຳອັນໃດ ຈຶ່ງອອກຈາກເຮືອນບວດເປັນບັນພະຊິດ? ເປັນປະການທີສາມເນາະ. ຂໍ້ໜຶ່ງຄືຄວາມເສື່ອມຈາກຄວາມຊະລາ, ຂໍ້ສອງຄວາມເສື່ອມຈາກຄວາມເຈັບໄຂ້, ຂໍ້ສາມຄວາມເສື່ອມຈາກຊັບສົມບັດ, ຂໍ້ທີສີ່ຄືຄວາມເສື່ອມຈາກຍາດ. ໃນຂໍ້ທີສີ່ນີ້ກ່າວວ່າ ບຸກຄົນບາງຄົນໃນໂລກນີ້ ມິດກໍຕາມ ອຳນາດກໍຕາມ ຍາດສາຍໂລຫິດເປັນອັນມາກກໍຕາມ ເຂົາເຫຼົ່ານັ້ນເຖິງຄວາມສິ້ນໄປ. ເວົ້າງ່າຍ ບ້ານເຮົາກໍວ່າ ຍາດພີ່ນ້ອງກໍລົ້ມຫາຍຕາຍຈາກໄປເບິດລະ ພໍ່ແມ່ກໍໄດ້ ຈັ່ງຊີ້ນະ. ເມື່ອກ່ອນເຮົາມີມິດ ມີອຳມາດ ມີຍາດສາຍໂລຫິດເປັນອັນມາກ ບັດນີ້ໄດ້ເຖິງຄວາມສິ້ນໄປໂດຍລຳດັບແລ້ວ ການທີ່ເຮົາຈະໄດ້ຄອບຄອງ ຈັ່ງຊີ້ເນາະ ມີໄດ໋ເນາະ ໃນເລື່ອງຂອງພຸດທະປະຫວັດກໍມີ ຄືນາງຜູ້ລາວງາມໆຫັ້ນນະ ນ້ອງຂອງອະນຸລຸດທະຫັ້ນນະ ລາວຊື່ວ່າພິກຂຸນີ ພິກຂຸນີ ລາວຊື່ຈັ່ງໃດນໍ ລືມ. ຜູ້ລາວຫຼົງໃນຕົວເອງວ່າລາວງາມ ແລ້ວພະພຸດທະເຈົ້າຊົງເນລະມິດໃຫ້ມີຄົນໜຶ່ງທີ່ງາມກວ່າລາວ ແລ້ວກໍຄ່ອຍເຖົ້າຄ່ອຍແກ່ເປື່ອຍລະລາຍໄປນະ. ນັ້ນຄືລາວອອກບວດຍ້ອນບໍ່ມີໝູ່ນະ ຕະກູນສັກກະຍະອອກບວດເບິດນະ ເຫຼືອແຕ່ເຮົາຜູ້ດຽວ ໄປລາວກໍໄດ້ ໄປບວດໃນສຳນັກພິກຂຸນີ. ຄິດເຫັນເນາະ ອັນໃນເລື່ອງນີ້ກໍຄືເຊັ່ນດຽວກັນເນາະ ບຸກຄົນບາງຄົນກໍວ່າ ພວກຍາດຂອງເຮົາບໍ່ເບິດໄປສິ້ນໄປຕາມລຳດັບແລ້ວ ການທີ່ເຮົາຈະຄອບຄອງຊັບສົມບັດທີ່ຍັງບໍ່ໄດ້ ຫຼືການທີ່ເຮົາຄອບຄອງຊັບສົມບັດທີ່ໄດ້ແລ້ວໃຫ້ເພີ່ມພູນຂຶ້ນ ກໍເປັນຂອງທີ່ບໍ່ເຮັດໄດ້ງ່າຍທາງທີ່ດີ ກໍໂກນຜົມອອກບວດຈັ່ງຊີ້ນະ ບວດເປັນບັນພະຊິດ. ດັ່ງນັ້ນ ພະລັດຖະບານ ກໍເລີຍຖາມພະລັດຖະບານວ່າ ສ່ວນພະຄຸນເຈົ້າເດ ຂ້ານ້ອຍ ມິດອຳມາດ ຍາດສາຍໂລຫິດ ພໍ່ແມ່ມານດາບິດາກໍຍັງເບິດ ຍັງບໍ່ໄດ້ມີຄວາມເສື່ອມໄປສິ້ນໄປຈາກຍາດເລີຍ. ພະຄຸນເຈົ້າຟັງທຳອັນໃດ ຮູ້ເຫັນທຳອີ່ຫຍັງ ຈຶ່ງອອກບວດຈາກເຮືອນເປັນບັນພະຊິດ? ໃນລຳດັບນັ້ນ ພະຄຸນເຈົ້າລັດຖະປາລະນີ້ ບໍ່ໄດ້ມີຄວາມເສື່ອມທັງສີ່ປະການນີ້ ເລີຍສະແດງທຳ ເລີຍສະແດງທຳໃຫ້ວ່າ ດູລາທ່ານມະຫາບໍພິດ ມີຢູ່ແລ ພະຜູ້ມີພະພາກ ເພິ່ນວ່າພະຜູ້ມີພະພາກໄດ້ສະແດງທຳ ໄດ້ສະແດງທຳໃຫ້ເພິ່ນຟັງ ເຊິ່ງເປັນພະພຸດທະເຈົ້າຂອງເຮົານັ້ນເອງ ໄດ້ສະແດງທຳ ຊົງສະແດງທຳບົດເທດສີ່ປະການ ທີ່ອາດຕະມາຮູ້ ທີ່ອາດຕະມາຮູ້ ອາດຕະມາໄດ້ຟັງ ແລ້ວຈຶ່ງໄດ້ອອກບວດຈາກເຮືອນເປັນບັນພະຊິດ. ທຳບົດເທດສີ່ປະການນັ້ນຄືຫຍັງ? ຄື ໜຶ່ງ ພະຜູ້ມີພະພາກຜູ້ຊົງເຫັນ ຜູ້ຊົງຮູ້ຊົງເຫັນ ເປັນພະອະລະຫັນຕະສຳມາສຳພຸດທະເຈົ້າພະອົງນັ້ນ ໄດ້ຊົງສະແດງທຳບົດເທດປະການທີໜຶ່ງວ່າ ໂລກອັນຊະລານຳໄປນີ້ບໍ່ຢັ້ງຢືນ. ເຫັນບໍ່? ນີ້ເດ້ທີ່ພະລັດຖະບານໄດ້ຟັງທຳຈົນລາວຢາກອອກບວດ ຈົນລາວໄດ້ອອກບວດ. ໂລກອັນຊະລານີ້ນຳໄປບໍ່ຢັ້ງຢືນ. ອາດຕະມາພາບຮູ້ເຫັນ ແລະ ໄດ້ຟັງແລ້ວ ຈຶ່ງໄດ້ອອກບວດຈາກເຮືອນເປັນບັນພະຊິດ. ນີ້ປະການທີໜຶ່ງ. ລາວໄດ້ຮູ້ໄດ້ເຫັນແລ້ວວ່າໂລກນີ້ອັນຊະລານຳໄປບໍ່ຢັ້ງຢືນ. ປະການທີສອງ ປະການທີສອງກໍເວົ້າຄືເກົ່ານັ້ນເນາະ. ພະພຸດທະເຈົ້າຜູ້ເປັນພະອະລະຫັນຕະສຳມາສຳພຸດທະເຈົ້າພະອົງນັ້ນໄດ້ສະແດງທຳບົດເທດປະການທີສອງວ່າ ໂລກນີ້ອັນບໍ່ມີໃຜຕ້ານທານ ເປັນອິດສະຫຼະເນາະ ບໍ່ເປັນອິດສະຫຼະ. ໂລກທີ່ບໍ່ມີໃຜຕ້ານທານ ບໍ່ເປັນອິດສະຫຼະ. ອາດຕະມາພາບນີ້ຮູ້ເຫັນ ແລະ ຟັງແລ້ວ ຈຶ່ງໄດ້ອອກບວດຈາກເຮືອນ. ນີ້ຂໍ້ທີສອງ. ຂໍ້ທີສາມວ່າ ໂລກນີ້ບໍ່ມີອີ່ຫຍັງເປັນຂອງຕົນ, ຈຳຕ້ອງລະສິ່ງທັງປວງໄປ. ອາດຕະມາພາບຮູ້ເຫັນ ແລະ ຟັງແລ້ວ ຈຶ່ງໄດ້ອອກຈາກເຮືອນບວດເປັນບັນພະຊິດ. ນີ້ເປັນທຳບົດເທດປະການທີສາມ. ທຳບົດເທດປະການທີສີ່ ກໍຄື ໂລກອັນຜ່ອງຢູ່, ອັນຜ່ອງຢູ່ນີ້ໝາຍເຖິງວ່າໂລກທີ່ບໍ່ເຕັມ, ບໍ່ເຕັມຈັກເທື່ອ. ໂລກອັນຜ່ອງຢູ່ເປັນນິດ ບໍ່ຮູ້ຈັກອີ່ມ, ເປັນທາດແຫ່ງຕັນຫາ ທີ່ອາດຕະມາພາບຮູ້ເຫັນ ແລະ ໄດ້ຟັງແລ້ວ ຈຶ່ງໄດ້ອອກບວດຈາກເຮືອນເປັນບັນພະຊິດ. ດູລາທ່ານມະຫາບໍພິດ ພະຜູ້ມີພະພາກ ຜູ້ຊົງຮູ້ຊົງເຫັນເປັນພະອະລະຫັນຕະສຳມາສຳພຸດທະເຈົ້າ ພະອົງນັ້ນຊົງສະແດງທຳບົດເທດສີ່ປະການນີ້ແລ ທີ່ອາດຕະມາຮູ້ເຫັນ ແລະ ຟັງແລ້ວ ຈຶ່ງໄດ້ອອກບວດຈາກເຮືອນເປັນບັນພະຊິດ. ນີ້ ສີ່ຂໍ້ນີ້ເດ້ ທີ່ເຮັດໃຫ້ລາວອອກບວດຈາກເຮືອນ. ບັດນີ້ທຳສີ່ຂໍ້ນີ້ມີຢູ່ໃນເຮົາຢູ່ບໍ່? ຄວາມສະຫຼາດມີຢູ່ໃນເຮົາຢູ່ບໍ່? ມີຢູ່ທຸກຄົນເນາະ ຄວາມສະຫຼາດ. ແຕ່ວ່າຈະມີລາຍລະອຽດອີກ, ລົງໄປລາຍລະອຽດ ອະທິບາຍໃຫ້ເຂົ້າໃຈຢ່າງເລິກເຊິ່ງແຈ່ມແຈ້ງອີກ. ບັດນີ້ພະເຈົ້າໂກລັບຍະຕັດຖາມວ່າ ທ່ານພະລັດຖະບານ, ໂລກນີ້ອັນຊະລານຳໄປບໍ່ຢັ້ງຢືນນີ້ ເນື້ອຄວາມພາສິດນີ້ ຊິເພິ່ງເຫັນໄດ້ຈັ່ງໃດ? ຫັ້ນນາ. ບາງຄົນອາດຊິຍັງບໍ່ເຂົ້າໃຈເນາະ ວ່າຄວາມໝາຍຂອງຄຳວ່າໂລກອັນຊະລານຳໄປນີ້ນະ ມັນແປວ່າແນວໃດ? ມັນມີຄວາມໝາຍວ່າແນວໃດ? ຈຶ່ງເຮັດໃຫ້ຈິດໃຈຢາກສະຫຼະອອກຈາກເຮືອນ ຈົນອອກໄປບວດຫັ້ນນະ. ທ່ານພະລັດຖະບານກໍເລີຍວ່າ ດູລາທ່ານມະຫາບໍພິດ, ພະອົງຊິເຂົ້າໃຈຄວາມຂໍ້ນັ້ນເປັນແນວໃດ? ພະອົງເມື່ອມີອາຍຸ ພະຊົນມາຍຸ ເພິ່ນເອີ້ນເປັນລາຊາສັບເນາະ ແນວເວົ້າເປັນ ແນວເວົ້າກັບພະລາຊາ. ຕອນອາຍຸ 20 ພັນສາ 25 ພັນສາກໍດີເນາະ ໄດ້ຊົງສຶກສາຢ່າງຄ່ອງແຄ້ວໃນເລື່ອງຊ້າງກໍດີ, ເລື່ອງມ້າກໍດີ, ເລື່ອງລົດກໍດີ, ເລື່ອງທະນູກໍດີ, ເລື່ອງສາດຕາອາວຸດກໍດີ. ເພາະວ່າມີກຳລັງແຂນຂາ ຊົງພະວໍລະກາຍທີ່ຈະສາມາດຟາສຶກສົງຄາມໄດ້ແມ່ນແທ້ບໍ່? ລາວເວົ້າຈັ່ງຊີ້ເນາະ. ອັນນີ້ຄືຊີ້ໃຫ້ເຫັນວ່າ ຄວາມຊະລາ ໂລກຖືກຊະລານຳໄປນະ ນຳໄປແບບໃດ? ເມື່ອພະຄຸນເຈົ້າລັດຖະປາລະ ລາວກໍເລີຍເວົ້າວ່າ ໂອ້ຍ ຕອນຂ້ອຍອາຍຸ 20 ປີ 25 ປີ ຂ້ອຍຄ່ອງແຄ້ວວ່ອງໄວ ສຶກສາຮຽນຮູ້ເລື່ອງຊ້າງກໍດີ ເລື່ອງມ້າກໍດີ ເລື່ອງລົດ ເລື່ອງທະນູ ເລື່ອງກຳລັງອາວຸດກໍດີ ກຳລັງແຂນ ກຳລັງຂາ ກຳລັງຮ່າງກາຍ ເຄີຍຜ່ານສົງຄາມມາແລ້ວຫຼາຍຄັ້ງ. ໂຍມ ຈົນບາງຄັ້ງໂຍມເຂົາເຂົ້າໃຈວ່າຕົວເອງມີລິດມີເດດ ທີ່ບໍ່ມີຜູ້ໃດສະເໝີດ້ວຍກຳລັງຂອງຂ້ອຍເລີຍ.